ສະບາຍດີທຸກຄົນ, ມື້ນີ້ຄືມາເຈີທັງສອງຄົນດັງໃນຕິກຕັອກເນາະ. ຫຼັງຈາກທີ່ວ່າລາວພ່າຍແພ້ໃຫ້ເຮົາມາຫຼາຍຄັ້ງໜຶ່ງເນາະ, ຕານີ້ລາວມາຂໍແກ້ມືວ່າລາວມາເອົາເປັນທາງຕົວລະຄອນອາວີຈົງຂໍກັບທາມັດເນາະ. ກໍຄັ້ງແລກທີ່ວ່າໄດ້ມາເຈີກັບຊ່ອງຂອງອາວີຈົງເນາະ, ແຕ່ວ່າແຕ່ລະຄລິບດີດມາກໍບໍ່ເຄີຍເຈີອາວີຈົງຈັກເທື່ອ ແລ້ວກໍບໍ່ຮູ້ສະເຕັບອາວີຈົງວ່າມັນຊິເປັນແບບໃດເນາະ. ຈະມີລາວຫຼິ້ນຕົວລະຄອນທີ່ວ່າລາວຖະໜັດທີ່ສຸດມາ ກໍຈັດໃຫ້ຕາມຄຳຂໍທຸກຄົນເອີຍ. ເລືອດຊິຕາຍເມັດໜຶ່ງທຸກຄົນ, ຕັບຄວັນອີໝູອອກມາ ສົ່ງວິໃສ່ບໍ່ທັນ ບໍ່ທັນທຸກຄົນເອີຍ. ລາວແລ່ນເຂົ້າປ້ອມກ່ອນ ໂອ້ຍເນາະ. ກໍບໍ່ເປັນຫຍັງເນາະ, ຫວັງວ່າລາວຊິເມືອ. ເອົາ ຍັງບໍ່ທັນໄດ້ເມືອທຸກຄົນ, ວ່າຊິເຂົ້າເພັດໄວ້ໃນປ້ອມທຸກຄົນເອີຍ. ຫຼັງຈາກນັ້ນນະ ລາວກໍແລ່ນໜີທຸກຄົນ, ຖ້າຂ້ອຍແດ່ຕິ ຢ່າພາໄປທີ່ວ່າຈານເນາະ. ແລ້ວລາວກໍແລ່ນໜີເຂົ້າປ້ອມທຸກຄົນເອີຍ. ກັບມາເບິ່ງຈັງຫວະນີ້ທຸກຄົນເອີຍ, ສະເຕັບຂອງລາວນີ້ຍອມຮັບວ່າຈັກດີເນາະ, ແຕ່ວ່າມັນຈັກສູ້ເຮົາບໍ່ໄດ້ນະ ເພາະວ່າຜິດພາດແນວໃດແນວໜຶ່ງກໍບໍ່ຮູ້ທຸກຄົນເອີຍ. ຍົວະໃຫ້ລາວໃສ່ທ່າສາມເບິດທຸກຄົນ, ພໍແຕ່ເຮົາໃສ່ທ່າສາມມັນກໍຖືກສະຕັນກ່ອນ. ເປີດທ່າສາມມາຊິເຮັດເອົາທຸກຄົນເອີຍ. ເພາະວ່າເຄື່ອງເຮົາມີສອງອັນ, ລາວມີເຄື່ອງມີແຕ່ອັນດຽວທຸກຄົນ, ສູ້ບໍ່ໄດ້ ຈະຜິດພາດແນວໃດທຸກຄົນບໍ່ຮູ້ເນາະ. ລາວກໍວາບໂຊໃຫ້ເຮົາ ມາກັບມາຈັງຫວະນີ້ເນາະທຸກຄົນ, ລາວເຮັດປ້ອມເຮົາແຕກທຸກຄົນເອີຍ. ເຮົາກໍແລ່ນເຂົ້າໄປທຸກຄົນ, ຈັບຄວັນອີໝູມາໂທງໆທຸກຄົນເອີຍ, ເປີດທ່າສາມໃສ່ລາວທຸກຄົນ. ພໍແຕ່ເຮົາເປີດທ່າສາມໄດ້ ລາວກໍສະຫຼາດຂະໜາດທຸກຄົນເອີຍ, ລາວກໍແປງຮ່າງເປັນມັງກອນບິນທ່າເນາະ, ສາມທ່າ ທ່າສາມມາເບິດ ເບິດທ່າສາມກໍສ່ຳໝາເທົ່ານັ້ນແຫຼະ. ແນວນີ້ສູ້ຍັງບໍ່ໄດ້ ເອີຍ ຜິດພາດ ແລ້ວກໍເຫັນຍັງຜິດພາດເລີຍ. ຂ້ອຍວ່າແລ້ວນາ ມັນແມ່ນຢູ່ບໍ່ ສາວໝິວເລ່ນນີ້ ມັນຊິມາຈັກຕຶງແທ້ນາ ມັນບໍ່ແມ່ນແລ້ວ. ຂ້ອຍເບິ່ງຄັກ ເລືອດຊິຕາຍຍັງເມັດໜຶ່ງທຸກຄົນ, ຖ້າຂ້ອຍແດ່ຕິ ເຈ້ໝິວ. ເອົາແລ້ວ ລາວກໍແລ່ນໜີທຸກຄົນ, ນຳໄປກໍບໍ່ທັນນະຈັງຫວະນີ້. ວ່າໃຫ້ໂອກາດລາວໄປນຳກ່ອນ 2-0 ຈັງຫວະນີ້ທຸກຄົນ, ລາວແລ່ນມາອີກຮອບສອງທຸກຄົນ, ໂດດເຂົ້າໄປ. ຈັງຫວະນີ້ລາວກໍກຽມແຕ່ວ່າຖ້າໃຫ້ເຮົາເບິດທ່າສາມ ລາວເຮັດເນາະທຸກຄົນ. ຈັງຫວະນີ້ລາວກໍແປງຮ່າງຫຼິ້ນຖ້າໃຫ້ເບິດທ່າສາມທຸກຄົນ, ມັນກໍຕາຍສ່ຳໝາໂລດແຫຼະ. ທາມັດເບິດທ່າສາມເລີຍ ສູ້ບໍ່ໄດ້ແລ້ວທຸກຄົນເອີຍ. ຊິແລ່ນໜີກໍປ້ອມບໍ່ແລ່ນບໍ່ທັນເນາະ, ຖືກທ່າໜຶ່ງແລ້ວຍິງໃສ່ເຮົາຕ່ອມໆ ລາວກໍວ່າໂຊ ມັນບໍ່ແມ່ນຕິ ສາວໝິວເລ່ນນີ້ ຂ້ອຍເບິ່ງຄັກແລ້ວນານີ້. ຫຳຕົງເລັງຕົງເລັງນີ້ ຂ້ອຍເບິ່ງຄັກແລ້ວ, ໃຫ້ຜົວຫຼິ້ນໃຫ້ແລ້ວ ຂ້ອຍເບິ່ງຄັກແລ້ວນີ້ ສະເຕັບດີປານນີ້. ໃຫ້ຜົວລາວຫຼິ້ນໃຫ້ແລ້ວ ຂ້ອຍເບິ່ງຄັກເນາະ. FC ເຮົາໃຜທີ່ວ່າເຄີຍຫຼິ້ນກັບເຈ້ໝິວ ພ່າຍແພ້ມາຫຼາຍຄົນນີ້ ຂ້ອຍບໍ່ເຊື່ອເນາະ, ທຸກຄົນຄິດວ່າແນວໃດເນາະ? ຄັນວ່າເຈ້ໝິວຫຼິ້ນເອງແທ້ ລອງໃຫ້ອັດຄລິບຕອນລາວຂ້າເນາະ ຫຼືວ່າຕອນລາວຫຼິ້ນໃຫ້ເບິ່ງແດ່ເນາະ. ຂ້ອຍເບິ່ງຄັກນີ້ ລາວໃຫ້ຜົວລາວຫຼິ້ນໃຫ້ແລ້ວເນາະ. ນີ້ໆ ສະເຕັບດີປານນີ້ທຸກຄົນ, ເປີດທ່າສາມ ລາວກໍສະຫຼາດຂະໜາດທຸກຄົນ. ລາວກໍແປງຮ່າງເປັນມັງກອນໜີແລ້ວບາດນີ້. ພໍແຕ່ວ່າເຮົາເປີດ ກະວ່າເບິດທ່າສາມ ລາວກໍມາແລ້ວ. ຫຳຕົງເລັງຕົງເລັງນີ້ ຜົວຈະຫຼິ້ນໃຫ້ແລ້ວ ຂ້ອຍເບິ່ງຄັກແລ້ວນີ້ ຈະຜິດພາດແລ້ວນີ້ ຈະຕົວະຂ້ອຍ ຕາຍແລ້ວນະນີ້ ຈະພາບຂາກ່ອນ. ເອົາແລ້ວ ສະກໍກໍ 5 ໄປເນາະ, ຖ້າເປັນຜູ້ຊະນະໄປໄດ້.